ສະບາຍດີທຸກຄົນເນາະ, ມື້ນີ້ບ່າວພູມກໍຊິມາເວົ້າເລື່ອງເຟສບຸກມັນແບນເນາະທຸກຄົນ. ຫຼາຍໆຄົນຊ່ວງນີ້ບ່າວພູມກໍເຫັນຖືກເຟສບຸກແບນເນາະທຸກຄົນ, ຖືກເຟສບຸກປິດກັ້ນການໃຊ້ງານແບບຖາວອນເລີຍເນາະ. ສຳລັບຫຼາຍໆຄົນທີ່ໂດນມາຕາມທີ່ບ່າວພູມເຫັນ ໂອ້ ແບບບາງຄົນກໍສ້າງຕົວຕົນມາເປັນ 10 ປີ ມາຖືກລະງັບການໃຊ້ງານເນາະທຸກຄົນ. ໂອ້ ບາງຄົນກໍແບບພໍ່ຄ້າຫຍັງ ພໍ່ຄ້າອອນລາຍທາງເຟສບຸກຫຍັງເນາະທຸກຄົນ. ໂອ້ຍ ທັງຝັ່ງລາວທັງຝັ່ງໄທຖືກເຟສບຸກລະງັບຫຼາຍເນາະທຸກຄົນ. ໜຶ່ງໃນນັ້ນກໍຄືບ່າວພູມ, ເພຈບ່າວພູມໝົດທັງສາມເພຈ ໄປໝົດເລີຍ, ໂດນລະງັບໄປໝົດເລີຍເນາະທຸກຄົນ. ໂອ້ ແບບ ໂອ້ຍ ແບບສ້າງຕົວຕົນມາເພື່ອຊິໄດ້ເນາະທຸກຄົນເນາະ. ຢ່າງບ່າວພູມກັບຜູ້ຕິດຕາມກໍກຳລັງຊິຮອດໝື່ນຄົນເນາະທຸກຄົນ, ປິວໄປລຽບຮ້ອຍ. ໂອ້ ແລະເງິນກຳລັງຊິຖອນຢູ່ປະມານ 100 ກວ່າຫຼຽນ. ໂອ້ຍ ເສຍດາຍ ບໍ່ໜ້າເຊື່ອ ໄປພ້ອມກັນໝົດທຸກສາມເພຈເລີຍ.